ສຳລັບການເທຣດໄດ້ ຫຼື ເທຣດເສຍນີ້ ຈັກອໍເດີດີຄວນຈະຢຸດເນາະ? ແຕ່ລະຄົນກໍອາດຈະມີແຜນການເທຣດ ການບໍລິຫານທຶນທີ່ແຕກຕ່າງກັນ. ຄວາມເໝາະສົມຂອງແຕ່ລະຄົນກໍຈະແຕກຕ່າງກັນ ເພາະວ່າຕົ້ນທຶນທີ່ໃຊ້ແຕ່ລະຄັ້ງ ໃນແຕ່ລະຄັ້ງທີ່ວ່າເທຣດນີ້ອາດຈະແຕກຕ່າງກັນ. ບາງຄົນກໍໃຊ້ເປັນຫຼັກສິບ ບາງຄົນກໍໃຊ້ເປັນຫຼັກຮ້ອຍເນາະ. ແຕ່ວ່າຂ້ອຍເອງທີ່ເໝາະສົມນະ 3 ຫາ 5 ອໍເດີ ພໍດີລະເນາະ 3 ຫາ 5 ອໍເດີ. ຖ້າວ່າຫຼາຍກວ່ານີ້ນີ້ກໍ ຖ້າເປັນການມາເຕັງກິວຄູນເງິນນີ້ກໍ ໂອ້ ຕ້ອງຫຼາຍເຕີບແລ້ວເດ້ນະ. ແຕ່ວ່າ 3 ອໍເດີນີ້ 2 4 8 3 6 9 ຫຼືວ່າເພີ່ມຂຶ້ນໄປອີກໜ້ອຍໜຶ່ງ ກໍໃຊ້ຕົ້ນທຶນຫຼັກສິບນີ້ກໍໄດ້ຄືກັນເນາະ ຫຼັກສິບກໍໄດ້ຄືກັນ ຫຼັກສິບ ຫຼັກຮ້ອຍ ປະມານ 5 ອໍເດີນີ້ໄດ້ຢູ່ນະ. ແຕ່ວ່າຖ້າວ່າວິນຕໍ່ເນື່ອງນີ້ປະມານ 5 ອໍເດີນີ້ກໍ ໂອ້ ຫຼາຍເຕີບແລ້ວໄດ໋ເນາະ. ຖ້າເອົາ 10 ຫຼຽນ 10 ຫຼຽນນີ້ກໍໄດ້ລາງວັນແລ້ວນະ. ແຕ່ຖືວ່າ ຖ້າວ່າດີແທ້ມັນວິນຕໍ່ເນື່ອງນີ້ກໍປະມານ 3 ອໍເດີນີ້ກໍພໍເໝາະສົມໄດ້ເນາະ. ຖ້າວ່າອໍເດີທີ 4 ພາດໄປກໍພັກ ຫຼືວ່າອໍເດີທີ 5 ນີ້ ແຕ່ລະຄົນກໍອາດຈະເໝາະສົມເນາະ ຂຶ້ນກັບຄວາມເໝາະສົມຂອງຕົ້ນທຶນຂອງແຕ່ລະຄົນຫັ້ນແຫຼະເນາະ. ທີ່ວ່າແນ່ນອນເນາະ ໃຊ້ຮັບຄວາມສ່ຽງທີ່ແຕກຕ່າງກັນນະ ແຕ່ລະຄົນເນາະ. ແນ່ນອນ ຖ້າວ່າເຮົາບໍລິຫານທຶນຫຼາຍອໍເດີ ຄວາມສ່ຽງກໍຈະຫຼຸດລົງເນາະ. ວິນອໍເດີທີ 4 ທີ 5 ທີ 6 ໃຫ້ກັບມີກຳໄລ ນີ້ກໍຖືວ່າເປັນສິ່ງທີ່ວ່າຫຼຸດຜ່ອນຄວາມສ່ຽງໄດ້ນະ. ເອົາ ອັນນີ້ກໍບໍ່ແນ່ນອນວ່າຈັກອໍເດີຕິດ ແຕ່ວ່າຂຶ້ນກັບຄວາມເໝາະສົມຂອງຕົ້ນທຶນ. ແຕ່ສຳລັບຂ້ອຍເອງແມ່ນ 3 ຫາ 5 ອໍເດີເໝາະສົມແລ້ວເນາະ ໃນການເທຣດທຸກໆຮອບ ທຸກໆຄັ້ງ. ບໍ່ແມ່ນວ່າມື້ໜຶ່ງເຮົາຈະເທຣດຮອບດຽວເນາະ. ກໍລໍຕະຫຼາດ ຖ້າວ່າຕະຫຼາດງາມເຮົາກໍເທຣດຫຼາຍຮອບ ຖ້າຕະຫຼາດບໍ່ງາມ ເທຣດຮອບໜຶ່ງສອງຮອບກໍໄດ້ເນາະ. ອັນນີ້ ເອົາ ທຸກຄົນກໍບໍລິຫານຕາມແບບຂອງຕົວເອງໄດ້. ການລົງທຶນ ການເທຣດ ຜົນຕອບແທນສູງ ຄວາມສ່ຽງກໍສູງ ເພາະສະນັ້ນຕ້ອງສຶກສາໃຫ້ດີກ່ອນລົງທຶນ.